ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ, ເຊິ່ງມື້ນີ້ກໍມີຫຼາກຫຼາຍເຫດການທີ່ຈະມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຸກຍູ້ການຮ່ວມມືດ້ານເສດຖະກິດການຄ້າຊາຍແດນລະຫວ່າງຫວຽດນາມ-ລາວໃຫ້ຂຶ້ນສູ່ລະດັບສູງ. ວັນທີ 7 ພະຈິກ 2025 ຢູ່ແຂວງກວາງນິງ, ກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ແລະ ລາວ ໄດ້ສົມທົບກັນຈັດຕັ້ງກອງປະຊຸມຮ່ວມມືພັດທະນາການຄ້າຊາຍແດນຫວຽດນາມ-ລາວຄັ້ງທີ 13. ທ່ານ ຫງວຽນ ຮົງຢຽນ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າຫວຽດນາມ ຕີລາຄາວ່າ ໃນຊຸມປີຜ່ານມາ, ການພົວພັນຮ່ວມມືດ້ານເສດຖະກິດການຄ້າລະຫວ່າງສອງປະເທດຫວຽດນາມ-ລາວ ເວົ້າລວມ, ການຄ້າຊາຍແດນເວົ້າສະເພາະ ນັບມື້ນັບດີຂຶ້ນ ແລະ ເຕີບໂຕຢ່າງແຂງແຮງ ແລະ ບໍ່ມີອຸປະສັກຕໍ່ກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຈາກຄວາມບໍ່ໝັ້ນຄົງຂອງສະພາບການເສດຖະກິດການເມືອງໃນໂລກ ແລະ ສະພາບເສດຖະກິດໂລກຖົດຖອຍ. ການຮ່ວມມືພັດທະນາການຄ້າຊາຍແດນຫວຽດນາມ-ລາວ ແມ່ນກົນໄກສຳຄັນທີ່ສຸດໃນການຜັນຂະຫຍາຍຍຸດທະສາດການຮ່ວມມືຫວຽດນາມ-ລາວ ໄລຍະ 2021 ຫາ 2030. ກອງປະຊຸມແມ່ນເວທີປາໄສຫັນສັນຍາຂໍ້ຕົກລົງການຄ້າຊາຍແດນ, ຊຸກຍູ້ການຄ້າການລົງທຶນ ແລະ ພັດທະນາພື້ນຖານໂຄງລ່າງເສດຖະກິດຊາຍແດນ, ພ້ອມທັງປະກອບສ່ວນເຂົ້າໃນການພັດທະນາເສດຖະກິດດ່ານຊາຍແດນ, ຍົກສູງຊີວິດການເປັນຢູ່ຂອງປະຊາຊົນ, ປັບປຸງນ້ຳໃຈສາມັກຄີແບບພິເສດ, ສັດຊື່ບໍລິສຸດລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງປະເທດຫວຽດນາມ-ລາວ. ປາເລສຕິນກວ່າ 69,000 ຄົນໄດ້ເສຍຊີວິດຍ້ອນການປະທະກັນຢູ່ກາຊາ. ວັນທີ 8 ພະຈິກ 2025 ອົງການສາທາລະນະສຸກກາຊາປະກາດວ່າ ຈຳນວນຊາວປາເລສຕິນທັງໝົດໄດ້ເສຍຊີວິດໃນການປະທະກັນທີ່ແກ່ຍາວເປັນເວລາ 2 ປີຢູ່ເຂດກາຊາ ລະຫວ່າງທະຫານອິດສະຣາແອນ ແລະ ຂະບວນການຮາມາສ ໄດ້ສູງຂຶ້ນກວ່າ 69,000 ຄົນແລ້ວ. ຈຳນວນຜູ້ເສຍຊີວິດແມ່ນເກືອບ 171,000 ຄົນ. ໃນຈຳນວນເຫຼົ່ານັ້ນສ່ວນຫຼາຍແມ່ນສາມັນຊົນ, ໃນນັ້ນແມ່ຍິງ ແລະ ເດັກນ້ອຍກວມເອົາເຄິ່ງໜຶ່ງ. ທ່ານຜູ້ຊົມ ແລະ ທັງໝົດນັ້ນກໍແມ່ນຂ່າວສານຕ່າງປະເທດທີ່ໄດ້ນຳໃຫ້ບັນດາທ່ານໄດ້ຕິດຕາມຮັບຊົມ ແລະ ຕອນນີ້ເວລາຂອງການນຳສະເໜີຂ່າວກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໃນໂອກາດໜ້າ. ສຳລັບມື້ນີ້ ສະບາຍດີ.